ປີ 2025 ດ່ານພາສີສາກົນບໍ່ເຕັນ ເກັບລາຍຮັບເຂົ້າງົບປະມານໄດ້ 3,211 ຕື້ກວ່າກີບ, ລື່ນແຜນການປີ 499 ຕື້ກີບ. ວັນທີ 13 ກຸມພາ 2026 ທ່ານ ປານມາໄລ ຫຼວງສຸວັນ ຫົວໜ້າດ່ານພາສີສາກົນບໍ່ເຕັນ ໃຫ້ສຳພາດວ່າ ການຈັດຕັ້ງປະຕິບັດເກັບລາຍຮັບເຂົ້າງົບປະມານແຫ່ງລັດໃນປີ 2025 ຜ່ານມາ, ໂດຍອີງຕາມຕົວເລກທີ່ໄດ້ຮັບມອບໝາຍ ເກັບລາຍຮັບໄດ້ທັງໝົດ 2,712 ຕື້ກີບ, ແຕ່ຜ່ານການຈັດເກັບລາຍຮັບຕົວຈິງ ສາມາດປະຕິບັດໄດ້ທັງໝົດ 3,211 ຕື້ກວ່າກີບ, ເທົ່າກັບ 118.41% ຂອງແຜນການປີ 499 ຕື້ກີບ. ຖ້າທຽບໃສ່ໄລຍະດຽວກັນຂອງປີ 2024 ແມ່ນເພີ່ມຂຶ້ນ 29.30% ຫຼື ເທົ່າກັບ 727.6 ຕື້ກີບ. ໃນນັ້ນ ມີລາຍຮັບຈາກທາງລົດໄຟ, ການແກ້ໄຂຄະດີຕ່າງໆທີ່ເກີດຂຶ້ນ, ຄ່າປັບໃໝພາຫະນະເຂົ້າທ່ອງທ່ຽວຢ້ຽມຢາມ ແລະ ພາຫະນະຂົນສົ່ງສິນຄ້າທີ່ກາຍກຳນົດ, ຄ່າປັບໃໝຕູ້ຂົນສົ່ງສິນຄ້າກາຍກຳນົດ ແລະ ອື່ນໆ. ສ່ວນລາຍຮັບຕົ້ນຕໍໄດ້ຈາກສິນຄ້າສົ່ງອອກປະເພດເຄື່ອງປ່າຂອງດົງ, ສິນຄ້າສົ່ງອອກປະເພດແຮ່ທາດ, ສິນຄ້າປະເພດນ້ຳມັນເຊື້ອໄຟ, ນ້ຳມັນຫຼໍ່ລື່ນ, ພາຫະນະເປັນຄັນ, ພາຫະນະເປັນຊິ້ນສ່ວນອາໄຫຼ່, ເຄື່ອງກໍ່ສ້າງ, ເຄື່ອງໃຊ້ໄຟຟ້າ, ອຸປະໂພກບໍລິໂພກ ແລະ ຄັງແຮ່ນ້ຳມັນເຊື້ອໄຟຈຳນວນໜຶ່ງ. ສຳລັບທິດທາງແຜນການ, ມາດຕະການຈັດຕັ້ງປະຕິບັດໃນປີ 2026 ຄະນະດ່ານໄດ້ມີມາດຕະການລວມ ສຸມໃສ່ທ່າແຮງບົ່ມຊ້ອນ, ຂຸດຄົ້ນແຫຼ່ງລາຍຮັບໃໝ່, ກຳຂັ້ນຕອນການແຈ້ງຖານຂໍ້ມູນແຈ້ງພາສີໃຫ້ລະອຽດ, ປະສານສົມທົບກັບເຈົ້າໜ້າທີ່ກ່ຽວຂ້ອງ, ອົງການປົກຄອງທ້ອງຖິ່ນແຕ່ລະຂັ້ນ ເພື່ອເຮັດໃຫ້ການຈັດເກັບລາຍຮັບເຂົ້າງົບປະມານໄດ້ຕາມແຜນ ຫຼື ລື່ນແຜນການ.